ບັນຍາກາດພີ່ນ້ອງ. ໄປ ບໍ່ໄດ້ໄປແລ້ວ ຊິຊ່ວຍເຂົ້າລະ. ທັກທາຍສະບາຍດີກັນເດີພີ່ນ້ອງ ປອງປາຍເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນພີ່ນ້ອງ. ສວນຄົວ ສວນຄົວກໍໄດ້ພີ່ນ້ອງ. ໄກ່ ຫັ້ນກໍງົວບຸທາງນະ ໄກ່ຜັກບົ້ງນະ ຜັກບົວນະ ຈົນບໍ່ໄດ້ກິນ. ຈັກຊິວ່າແນວໃດ ຫອມປ້ອມເປັນດອກ ຜັກບົ້ງນະກໍງົວເຂົ້າມາ. ຕາຈ່ອຍທຳຄວາມສະອາດວານນີ້ ຈັກເພິ່ນຊິປູກຫຍັງແດ່ວານນີ້. ເດ້ ຜັກເສີມເອົາມາໃສ່ນີ້ ຕິດນີ້ ຕິດນີ້ ຕິດໃນຜັກກາດຫວານ. ຜັກສະຫຼັດບົງໄດ໋ນີ້ພີ່ນ້ອງ ພໍກິນໄດ້ກັບລາບ. ຝຸ່ນເອົາມາໃສ່ຢູ່ຕະຫຼອດ. ຜັກແພວ ໝາກເຂືອພີ່ນ້ອງ ງົວ. ໝາກເຜັດອັນນີ້ ຕາກມັນ ຕົ້ນໝາກມ່ວງປົ່ງຍອດຂຶ້ນແລ້ວ. ໃກ້ກັນອີກໄດ໋ພີ່ນ້ອງ. ສຳເລັດເສັດສິ້ນມື້ວານນີ້ພີ່ນ້ອງ ເຮືອນຕາຂຽວ ແນມໄປມີແຕ່ປ່ອງຢ້ຽມ ມີແຕ່ໜ້າຕ່າງພີ່ນ້ອງ. ອັນນີ້ກໍຄືຕາກມັນພີ່ນ້ອງ ຕາກມັນ. ບັນຍາກາດກໍຊິປະມານນີ້ແຫຼະພີ່ນ້ອງ. ໄປກົນມັນຕໍ່ມື້ນີ້ ໄປໄຖມັນ ໄປເກັບມັນອີກ. ໂອ້ຍ ໜາວເດ້ ເຢັນເດ້. ຕາຈ່ອຍໄປເກືອເປັດ ມື້ວານນີ້ຈັບມາໂຕໜຶ່ງ ເປັດຜູ້. ມື້ນີ້ເດືອນ 2 ອອກໃໝ່ 2 ຄ່ຳພີ່ນ້ອງ. ເດືອນ 3 ອອກໃໝ່ 2 ຄ່ຳ ມື້ອື່ນເດືອນ 3 ອອກໃໝ່ 3 ຄ່ຳພີ່ນ້ອງ. ມື້ຈົບ ມື້ດີ ມື້ສີ ມື້ງາມ ມື້ປະກອບວັນຊອບ ອີ່ຫຍັງຕ່າງໆແຫຼະພີ່ນ້ອງເອີຍ. ເດືອນ 3 ອອກໃໝ່ 3 ຄ່ຳ ເປັນຮີດເຜົ່າຜູ້ໄທແລ້ວ. ເປີດປະຕູເລົ້າ ກິນບໍ່ບົກ ຈົກບໍ່ລົງ. ຄົບຮອບ 1 ປີ ມື້ອື່ນນີ້ຂຶ້ນເຮືອນຄົວ. ເຮົາຂຶ້ນມາໜຶ້ງເຂົ້າ ມື້ອອກໃໝ່ 3 ຄ່ຳພີ່ນ້ອງ. ເຮົາຕັ້ງຂຶ້ນມື້ນີ້ເນາະ ເຮົາຕັ້ງຂຶ້ນມື້ເດືອນ 3 ອອກໃໝ່ 3 ຄ່ຳ ຂຶ້ນໜ້າຕິກໆເດີ ກິນບໍ່ບົກ ຈົກບໍ່ລົງ. ຕົ້ນໝາກພ້າວນີ້ເດ້ພີ່ນ້ອງ ງາມເດ້. ວ່າຕົ້ນໝາກພ້າວເຕ້ຍ ຖ້າເບິ່ງເດີ ມັນຊິເຕ້ຍສ່ຳໃດ ມັນຊິສູງສ່ຳໃດ. ເດືອນ 3 ອອກໃໝ່ 3 ຄ່ຳພີ່ນ້ອງ. ໄດ້ລູກແລ້ວກໍດຳ. ພຸ້ນລົງໃສ່ນາ ໄຂປະຕູເລົ້າ ເຂົ້າແລ້ວມື້ນະ. ຕາຈ່ອຍເກືອເປັດເກືອໄກ່ຢູ່. ໄປ ຂຶ້ນໄປຫາຊິກເຂົ້າ ຊ່ວຍເຂົ້າພີ່ນ້ອງ. ຂຶ້ນມາເບິ່ງບັນຍາກາດທາງເທິງພີ່ນ້ອງ. ເປັດບໍ່ຈ່ອຍບາງອີກ. ງົວກໍບໍ່ໄດ້ລູກ ໄດ້ກໍຄືຊິໂຕບໍ່ໝົກປານໃດດອກພີ່ນ້ອງ ຊິໂຕນ້ອຍໆ ໄປຈັກແຫຼະ. ແມ່ມັນຖືພາທ້ອງບໍ່ໃຫຍ່. ວ່າຊິໄປຕະຫຼາດວັນອັງຄານໄດ໋ມື້ນີ້ ບໍ່ໄດ້ໄປພີ່ນ້ອງ ຕື່ນສວຍ. ພຸ້ນ ບ່າວຈ່ອຍເກືອເປັດຢູ່. ໃຫ້ເສຍໃຫ້ເພິ່ນຂັບລົດມາໄວ້ຮົ່ມ. ບັນຍາກາດຕອນເຊົ້າກໍຕື່ນມາກໍຊິມາຍອດມາແຍດແນວນີ້ແຫຼະພີ່ນ້ອງ ຈັກຊິເຮັດອີ່ຫຍັງ. ທາງໜ້າເຂົາກໍປັ່ນມັນພຸ້ນ ພໍ່ຈ່ອຍເກືອເປັດເກືອໄກ່. ຍາຍກໍສະມັນ ເກືອຫ່ານເກືອເຫີນພ້ອມແລ້ວ. ຫື ຕາຂຽວຊິເອົາສາບົວໄປບໍ? ເບື້ອງນີ້ອີກເດ້ພີ່ນ້ອງ. ເອົາໄປກົບເຮັດເສົາກົມ. ງາມເດ້ ໂອ້ຍ ເປັນແວ່ນຢູ່ ເປັນແວ່ນເກືອນ. ຕຽມຊ່ວຍເຂົ້າກ່ອນເດີພີ່ນ້ອງເດີ. ຍ່າງຖອຍຫຼັງໂຕຈະພໍດີໂລດ. ໄປ ໄປ ຊັກກໍໄດ້ນີ້. ນອນເດິກພີ່ນ້ອງ ນອນບໍ່ຄ່ອຍຫຼັບເລີຍ. ໄປເດີພີ່ນ້ອງເດີ ວຽກງານການສ້າງ ເຮັດສານຕໍ່ກ່ອນ.